ພັກ ແລະ ບັນດາທ່ານຜູ້ນຳການປະຕິບັດອາວຸໂສຂອງພັກ ປະຕິບັດເຮົາ ຜູ້ທີ່ຮ່ວມກໍ່ຕັ້ງ ເພື່ອຫຼອມໃຫ້ພັກເຮົາເຕີບໃຫຍ່ຂະຫຍາຍຕົວມາເຖິງສູ່ມື້ນີ້. ຂໍສະແດງຄວາມຂອບຄຸນ ແລະ ອາໄລອາວອນຢ່າງເລິກເຊິ່ງເຖິງບັນດາພະນັກງານ ສະມາຊິກພັກ ນັກປະຕິວັດ ພີ່ນ້ອງປະຊາຊົນບັນດາເຜົ່າ ທີ່ໄດ້ຮ່ວມອຸດົມການຕໍ່ສູ້ຢ່າງບໍ່ຂາດກາດກັນ ເສຍສະຫຼະຊີວິດໃນພາລະກິດການຕໍ່ສູ້ອັນຍືນຍາວນານຂອງພັກ ແລະ ຂອງຊາດ ເພື່ອຄວາມເປັນເອກະລາດ ແລະ ຄວາມຈະເລີນພັດທະນາຂອງປະເທດຊາດລາວເຮົາ. ບັນດາສະຫາຍທີ່ຮັກແພງ, ກ່ອນໜ້ານີ້ 60 ປີ ໂດຍຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຂະບວນການຕໍ່ສູ້ປູຊາຂອງປະຊາຊົນບັນດາເຜົ່າ, ສືບທອດພາລະກິດອັນມີກຽດສະຫງ່າຂອງພັກຄອມມູນິດອິນໂດຈີນ. ໃນວັນທີ 22 ມີນາ 2555 ພັກປະຊາຊົນປະຕິວັດ ພັກປະຊາຊົນລາວ